ສະບາຍດີທຸກຄົນເນາະ. ຄລິບນີ້ຂ້ອຍຈະມາຊື້ໂທລະສັບເກົ່າມາແປງໃຊ້ງານເນາະ. ມາເບິ່ງກັນວ່າມັນຈະສາມາດໃຊ້ງານໄດ້ ແລະ ຂ້ອຍຕ້ອງໃຊ້ງົບເທົ່າໃດໃນການຊື້ອາໄຫຼ່ມາປ່ຽນມາແປງເນາະ. ມັນຈະຄຸ້ມຄ່າຫຼືບໍ່ ຫຼືວ່າຈະບໍ່ຄຸ້ມເນາະ ທຽບກັບການຊື້ເຄື່ອງໃໝ່ເນາະ. ເຮົາຈະມາທົດສອບກັນເນາະ. ຂ້ອຍໄດ້ສັ່ງເຄື່ອງທີ່ວ່າເປັນເຄື່ອງຈໍແຕກ ເປັນເຄື່ອງເພຈາກເຟສບຸກເນາະ, ໂດຍທີ່ວ່າໃນກຸ່ມຊ່າງຂອງມັນກໍຈະມີຄົນທີ່ວ່າເຂົາໂພສຂາຍໂທລະສັບທີ່ວ່າມັນເປັນຈໍແຕກ ບໍ່ມີຕຳໜິຫັ້ນນະເນາະ, ໂພສຂາຍ ແລ້ວຂ້ອຍກໍເຂົ້າທັກເຂົາເຈົ້າເຂົ້າໄປຊື້ເນາະ. ເປັນຫຍັງຂ້ອຍຈຶ່ງສົນໃຈເລື່ອງລຸ້ນນີ້? ເພາະວ່າລຸ້ນນີ້ມັນເປັນລຸ້ນທີ່ວ່າເປັນລຸ້ນສະເປັກແຮງເນາະ, ທີ່ວ່າຖ້າເຮົາໄປຊື້ມືໜຶ່ງ ຫຼືມືສອງທີ່ວ່າສະພາບດີ ມັນອາດຈະປະມານ 2 ລ້ານ 3 ລ້ານເນາະ. ໂຕນີ້ຂ້ອຍໄດ້ສັ່ງທີ່ວ່າສັ່ງຊື້ໂຕທີ່ວ່າມັນເປັນຈໍແຕກມາແປງແລ້ວກະໃຊ້ງານ. ເຄື່ອງນີ້ຂ້ອຍຈະໃຊ້ເປັນເຄື່ອງສຳຮອງ ໃຊ້ໃນການຫຼິ້ນເກມ ແລ້ວກະໃຊ້ທົ່ວໄປເນາະ. ເຄື່ອງນີ້ຂ້ອຍໄດ້ເລື່ອນເຟສມາເຫັນເນາະ ໃນກຸ່ມ ໃນນ້ອງຊ່າງສ້ອມແປງມືຖືເນາະ, ເປັນລຸ້ນ Realme GT Master Edition ເນາະ. ສະເປັກດຽວຂ້ອຍຂຶ້ນໄວ້ໃຫ້ຕາມຫຼັງເນາະ. ໂຕນີ້ເປັນທີ່ເຄື່ອງທີ່ວ່າແຣມ 8 ຄວາມຈຳ 256 ເນາະ ໂຕນີ້ເນາະ. ເຂົາໂພສຂາຍໃນລາຄາ 4 ລ້ານປາຍ 4 ແສນປາຍເນາະ 4 ແສນ 8 ຂ້ອຍຕໍ່ເຫຼືອ 4 ແສນ 5 ເນາະ. ຈາກນັ້ນຂ້ອຍກະຖາມລາຄາໃນນີ້ ແລ້ວກະຕົກລົງຊື້ເນາະ, ເຂົາເຈົ້າກໍຝາກສົ່ງບິນໃຫ້. ຈາກນັ້ນກໍຈະເປັນຄລິບທີ່ວ່າຂ້ອຍແກະກ່ອງຢູ່ຂົນສົ່ງເນາະ, ມື້ເຄື່ອງຮອດເນາະ. ເພາະວ່າເປັນເຄື່ອງ ເປັນໂທລະສັບນະ, ຂ້ອຍຕ້ອງແກະເຄື່ອງ ແລ້ວກໍຖ່າຍຄລິບເນາະ, ໃຫ້ພະນັກງານຖ່າຍຄລິບຢູ່ຂົນສົ່ງເລີຍເນາະ, ເພື່ອຮັບປະກັນຫັ້ນແຫຼະ ຢ້ານມີບັນຫາມາພາຍຫຼັງເນາະ. ທຸກຄົນຮູ້ແຫຼະ ເຄື່ອງລາຄາສູງ ເຮົາກໍຕ້ອງປ້ອງກັນໄວ້ແດ່ເນາະ. ເຄື່ອງໂຕນີ້ກໍຊິແພັກມາດີເຕີບເນາະ, ຕອນນີ້ມີບັບເບິ້ນ ແຜ່ນກັນແທກເນາະ, ໃສ່ຊອງສອງຊັ້ນເນາະ, ທັງໃນໂຕໂທລະສັບ ແລ້ວກະທັງນອກເນາະ, ຫໍ່ມາຢ່າງດີເລີຍໂຕນີ້. ຈັບເບິ່ງເນາະ, ເຄື່ອງກະຕົງປົກເນາະ. ສະພາບໂຕເຄື່ອງເຫັນໂດຍຕາເປົ່າຊິປະມານນີ້ເນາະ. ຂ້ອຍກໍຈະມາທຳການເຊັກເທື່ອໜຶ່ງເນາະ, ເຊັກລະອຽດວ່າໂຕເຄື່ອງມັນມີຕຳໜິຫຍັງແດ່ເນາະ. ເບິ່ງດ້ວຍຕາເປົ່າ ພາຍນອກມັນກໍຈະມີຮອຍຂູດຂີດຕາມການໃຊ້ງານເນາະ, ເຊິ່ງເຈົ້າຂອງເກົ່ານີ້ອາດຈະໃຊ້ແບບບໍ່ໃສ່ເຄສເນາະ, ເພາະວ່າມັນມີຮອຍຫຼາຍເຕີບທາງນອກມັນ. ຈາກນັ້ນຂ້ອຍກໍຈະມາພິກເບິ່ງເນາະ, ມີຮອຍແຕກຢູ່ໜ້າຈໍເນາະ ໂຕນີ້. ເຄື່ອງນີ້ຈໍຍັງບໍ່ເຄີຍປ່ຽນ ໂຕນີ້ເປັນຈໍເດີມມາຈາກໂຮງງານເລີຍ. ປຸ່ມກະຊິຫ່ຽວໆໜ້ອຍໜຶ່ງເນາະ. ຂ້ອຍກໍຈະສາກລອງເບິ່ງເນາະ, ສາກຢາມເບິ່ງເນາະ ວ່າມັນຈະເຮັດວຽກໄດ້ປົກກະຕິບໍ່, ສາກເຂົ້າບໍ່ເດ. ສັງເກດວ່າສາກເຂົ້າເນາະ 0.7 ເນາະ ໂຕນີ້ເປັນສັນຍານທີ່ດີວ່າໂທລະສັບໜ່ວຍນີ້ ພາຍໃນມັນຍັງສາມາດເຮັດວຽກໄດ້ປົກກະຕິ. ຈາກນັ້ນຂ້ອຍກໍຈະທຳການເອົາເຄື່ອງມືອອກມາເນາະ ເພື່ອທີ່ທຳການແກະ. ກ່ອນອື່ນໝົດຕ້ອງເອົາຖອດຖາດຊິມໄວ້ກ່ອນເນາະ, ເກັບໄວ້ດີໆເນາະ, ເພາະວ່າອາດຈະເສຍໄດ້ເນາະ. ຖາດຊິມນີ້ເປັນອີ່ຫຍັງທີ່ເສຍງ່າຍເນາະ, ເສຍແລ້ວກໍຫາຊື້ຍາກເນາະ. ເອົາຖາດຊິມອອກແລ້ວ ຂ້ອຍກໍຈະແກະຝາຫຼັງເນາະ. ອຸປະກອນທີ່ຂ້ອຍໃຊ້ແກະກໍຄື ຂ້ອຍໃຊ້ແຜ່ນຢາງທີ່ຕິດມາກັບຟິມກັນແຕກໃນໂທລະສັບເນາະ ໂຕນີ້. ແຜ່ນຢາງທີ່ຕິດມາກັບຟິມເນາະ, ຂ້ອຍຈະໃຊ້ມັນແກະເນາະ. ຈາກນັ້ນກໍໃຊ້ນ້ຳຢາລະລາຍກາວເນາະ. ນ້ຳຢາໂຕນີ້ມັນຂ້ອຍສັ່ງມາຕ່າງຫາກເນາະ. ຖ້າຫາກວ່າບໍ່ມີນ້ຳຢາລະລາຍກາວໂຕນີ້ ແມ່ນເຮົາໃຊ້ນ້ຳຢາລອນຊັນເນາະ. ລອງຫາເບິ່ງໃນຮ້ານຂາຍເຄື່ອງທົ່ວໄປເນາະ. ຂ້ອຍກໍຈະຢອດໜ້ອຍໜຶ່ງ ແລ້ວຂ້ອຍກໍຄ່ອຍໆເຊາະເນາະ. ໂຕແຜ່ນເຈ້ຍທີ່ເຮົາຄ່ອຍເຊາະນີ້ ເຮົາເຊາະແຕ່ຂອບເນາະ, ເພາະວ່າກາວມັນມີແຕ່ໃນຂອບຂອງຝາຫຼັງເນາະ. ເຮົາບໍ່ຍັດເຂົ້າໄປເລິກ ເພາະວ່າມັນອາດຈະໄປບາດສາຍແພເປີດ ຫຼືວ່າສາຍແພຕົວໃດຕົວໜຶ່ງເນາະ. ຫຼັງຈາກເຮົາເຊາະແລ້ວ ເຮົາກະຄ່ອຍໆແງະອອກມາເນາະ. ເດ້ ສະພາບພາຍໃນມັນກະຊິມີປະມານນີ້. ນີ້ ເຄື່ອງນີ້ເປັນຕົວບອກ ນີ້ເຫັນບໍ່? ສະຕິກເກີຂ້າງກ້ອງນະ ໂຕຂາວໆນະ ແມ່ນສະຕິກເກີ ຫຼືວ່າວອຍປະກັນເນາະ ທີ່ຕິດໃນຫົວນັອດເນາະ. ສະແດງວ່າເຄື່ອງນີ້ຍັງບໍ່ເຄີຍຜ່ານການແກະອີ່ຫຍັງຈັກເທື່ອເລີຍ ໂຕນີ້ ນັບແຕ່ຊື້ມາເນາະ ແມ່ນເດີມໆຈາກໂຮງງານເລີຍ. ເນຍ ຝາຫຼັງມັນກໍຊິມີແບບນີ້ ລັກສະນະແບບນີ້. ເຮົາເກັບໄວ້ກ່ອນເນາະ. ຈາກນັ້ນເຮົາກໍຊິເອົາໂຕຕໍລະບິດເນາະ ຫາຕໍລະບິດມາຫັນເນາະ ຕໍລະບິດນ້ອຍ. ເຊິ່ງວ່າຖ້າວ່າສັ່ງເຄື່ອງຈາກລາຊາດ້າ ຫຼືວ່າສັ່ງຈໍຈາກລາຊາດ້າ ມັນຈະມີແຖມມານຳເນາະ ຕໍລະບິດນ້ອຍ. ແຕ່ວ່າໂຕນີ້ຂ້ອຍຊື້ມາຕ່າງຫາກເນາະ ໂຕນີ້ຂ້ອຍກໍຄ່ອຍໆຫັນນັອດ ໄລ່ຫັນທີລະອັນ ແລ້ວກໍເອົາເກັບໄວ້ໃນບລັອກກ່ອງເນາະ ເພື່ອຢ້ານມັນເສຍນັອດມັນ ເກັບໄວ້ດີໆເນາະ ໄລ່ຫັນໄປເລື້ອຍໆ. ເພາະນັອດໂທລະສັບໂຕນີ້ມັນກໍຊິໃຊ້ຈຳນວນຫຼາຍເຕີບເນາະ. ຄວາມຍາວຂອງນັອດມັນກະ ແຕ່ລະຈຸດມັນກະອາດຈະບໍ່ສ່ຳກັນເນາະ ແຕ່ວ່າໃຊ້ແທນກັນໄດ້ຢູ່ ໄດ້ຢູ່ເນາະ. ຄວາມຍາວຂອງນັອດມັນອາດຈະບໍ່ສ່ຳເນາະ ກະເຮົາກະຄ່ອຍໆຫັນໄປເນາະ ຫັນໄປເລື້ອຍໆ ຫັນຈົນກວ່າມັນຈະໝົດພຸ້ນແຫຼະເນາະ ຫັນແຜ່ນໂຕນີ້ອອກ. ເຊິ່ງແບັດຂອງລຸ້ນນີ້ມັນຈະເປັນແບັດແບບສອງເຊວເນາະ ກໍຄືສອງກ້ອນຕິດໃນກ້ອນ ສອງກ້ອນຕິດໃນເຄື່ອງເນາະ. ເຊິ່ງຂໍ້ດີກໍຄືມັນຈະຮອງຮັບການສາກໄວເນາະ ໂຕນີ້. ແລ້ວກໍຈະໃຊ້ນິ້ວເນາະ ໃຊ້ເລັບນີ້ແຫຼະ ແຊະອອກໃນຊ່ອງຖາດຊິມເນາະ ຄ່ອຍໆແງະອອກມາເນາະ. ຂ້ອຍກໍມີປະສົບການໃນການມ້າງໃນລະດັບໜຶ່ງເນາະ ຫຼາຍເຄື່ອງແລ້ວທີ່ຂ້ອຍເຄີຍມ້າງເນາະ. ແລ້ວເຄື່ອງນີ້ຂ້ອຍຈະຊື້ມາໄວ້ຫຼິ້ນເກມ ແລ້ວກໍໃຊ້ເປັນເຄື່ອງສຳຮອງເນາະ. ຄ່ອຍໆແກະອອກໄປເນາະ ຄ່ອຍໆເດີ ເພາະວ່າຂັ້ນຕອນນີ້ຄັນເຮັດແຮງມັນອາດຈະຫັກເນາະ ບໍ່ດີໂຕນີ້. ໂຕຂອບ ເຂດຂອບມັນນີ້ ຄ່ອຍໆແກະອອກ ມັນກໍຈະຄ່ອຍແຕກໆໆອອກມາແລ້ວ. ແລ້ວເຮົາໃຊ້ ຄ່ອຍໆເອົານິ້ວ ເອົາເລັບເນາະ ເລັບຈິກອອກ. ແຕ່ວ່າກ້ອງນີ້ເຮົາຫ້າມຈັບເດັດຂາດເດີ ກ້ອງນີ້ ເຮົາຫ້າມເອົາມືໄປແຕະຢູ່ເລນກ້ອງນີ້ ເພາະວ່າຖ້າແຕະແລ້ວເຮົາເອົາມື ເອົາຜ້າມາເຊັດນະ ມັນຈະເຮັດໃຫ້ເລນກ້ອງນະມັນຫວາຍເລີຍເນາະ. ຂ້ອຍຈະບໍ່ໄດ້ ຂ້ອຍຈະລະວັງໃນຫວ່າງກ້ອງນີ້ເນາະ ຫ້າມເອົາມືແຕະເນາະ. ແຕະແລ້ວເຮົາຕ້ອງເອົາອັນນັ້ນມາເຊັດ ເຊັດເອົາກໍບໍ່ໄດ້ ມັນຕ້ອງມີກາວຕົວໜຶ່ງມາຕິດເອົາເນາະ. ເຮົາເອົາມືໄປຈັບ ມັນອາດຈະເຮັດໃຫ້ກ້ອງມົວລົງໄດ້ເນາະ. ຄ່ອຍໆແກະອອກມາ ນີ້ ປະມານນີ້ເນາະ. ຕົວເຄື່ອງກະສະພາບຍັງໃໝ່ກິບເລີຍເນາະ. ຂ້າງໃນມີແຕ່ກົ້ນສາກເນາະ ທີ່ວ່າມັນມີຄາບນ້ຳໜ້ອຍໆໜຶ່ງເນາະ. ຕອນນີ້ຂ້ອຍກໍຈະຖອດແບັດກ່ອນເລີຍເນາະ. ນີ້ ຖອດຂົ້ວແບັດອອກກ່ອນ. ຫຼັງຈາກຖອດຂົ້ວແບັດແລ້ວ ຂ້ອຍກໍຈະຄ່ອຍໆຖອດກ້ອງອອກເນາະ ຖອດຊັອກເກັດກ້ອງອອກເນາະ. ຖ້າວ່າທຸກຄົນເວລາຖອດຊັອກເກັດກ້ອງອອກ ຢ້ານບໍ່ຈື່ ເຮົາກໍຖ່າຍຮູບໄວ້ກ່ອນເນາະ ວ່າຕຳແໜ່ງກ້ອງຕົວໃດຕົວໃດ. ເປັນຫຍັງຄືຖອດອອກເນາະ? ເພາະວ່າຂ້ອຍຢ້ານມືໄປຫຼົງຈັບຫຼົງຫຍັງຫັ້ນນະ ຢ້ານກ້ອງມັນມົວເນາະ ຂ້ອຍກໍເລີຍຖອດເກັບໄວ້ເນາະ ເທິງກ້ອງໜ້າກ້ອງຫຼັງເນາະ ຕົວນີ້. ເພາະວ່າຂ້ອຍຈະເອົາບອດ ຈະເອົາໂຄງຕົວນີ້ໄປລອງຈໍຢູ່ຮ້ານເນາະ ຕົວນີ້. ລືມກ້ອງໜ້າເນາະ ຂ້ອຍຕ້ອງເອົາກ້ອງໜ້າອອກມາກ່ອນ. ແມ່ນມືເຮົາຫຼົງຈັບຫຼົງຫຍັງແລ້ວ ມັນຊິເຮັດໃຫ້ກ້ອງນະມົວເນາະ. ໂທລະສັບໜ່ວຍນີ້ກໍຈະມີກ້ອງຢູ່ ກ້ອງຫຼັງຢູ່ສາມໂຕ ແລ້ວກໍກ້ອງໜ້າໂຕໜຶ່ງເນາະ. ມີປະມານນີ້ເນາະ ເຊັກປຸ່ມເຊັກຫຍັງເນາະ. ປຸ່ມຕົວນີ້ກໍຢາກລອຍໆໜ້ອຍໜຶ່ງເນາະ. ໂອ້ ເປັນຫຍັງນີ້? ສາຍແຜ່ຈໍຈະຢູ່ດ້ານລຸ່ມເນາະ ເຄື່ອງນີ້ ລຸ້ນນີ້ນະ ນີ້ ສາຍແຜ່ຈໍເດ້ ຈໍຕໍ່ໃສ່ບອດລຸ່ມ ກໍຄືບອດສາກເນາະ. ເອົາ ບາດນີ້ ໄດ້ແລ້ວ ເຮົາກໍຈະມາແກະໜ້າຈໍຕົວເກົ່າອອກເນາະ. ເຮົາກໍຄ່ອຍເຊາະໂຕຮ່ອງໂຕທີ່ມັນແຕກນັ້ນ ໃຫ້ລະວັງຂອບຢາງເກາະຈໍໂຕເກົ່າເດີ ຕົວນີ້ ຢ້ານມັນແຕກ ແລ້ວມັນແຕກຂອບຈໍໂຕເກົ່າເນາະ ຂອບ ລອງຈໍໂຕເກົ່າໃຫ້ລະວັງເນາະ ຢ່າມັນແຕກ. ຖ້າແຕກແລ້ວມັນຕ້ອງໄດ້ປ່ຽນບໍດີໃໝ່ ເພາະຄັນໃສ່ອີກມັນກໍບໍ່ງາມ ມັນຈະເຮັດໃຫ້ເຮົາຕິດຈໍບໍ່ລຽບເນາະ. ຊິມີປະມານນີ້ເນາະ ການແກະຈໍນີ້ ເປັນຈໍທີ່ວ່າເດີມໆຈາກໂຮງງານເນາະ. ເພາະລຸ້ນນີ້ມັນສະແກນນິ້ວໃຕ້ຈໍນີ້ ເຫັນບໍ່? ຈໍນີ້ມັນຈະສາມາດແນມທະລຸໄດ້ນະ ມັນຈະແນມທະລຸໄປໄດ້. ມັນເຮັດໃຫ້ເຊັນເຊີມັນ ນີ້ ເຊັນເຊີສະແກນມັນຍິງມາໃສ່ນິ້ວມືເຮົາເວລາເຮົາສະແກນເນາະ. ເພິ່ນກໍຈະມາກົດ ໄລ່ກົດປຸ່ມທີ່ວ່າມັນ ແຕ່ລະປຸ່ມນະ ມັນໄດ້ປົກກະຕິບໍ່? ເວລາເຮົາກົດລົງມັນຕ້ອງເດ້ງຂຶ້ນມາເນາະ ຖ້າກົດແລ້ວຈຶ້ງເລີຍນີ້ ມັນອາດຈະປຸ່ມຊິເສຍເນາະ. ອາດຈະສັ່ງມາ ຫຼືວ່າໄປແປງຢູ່ຮ້ານ ເພາະຂ້ອຍກໍບໍ່ມີເຄື່ອງມືນະ ຂ້ອຍຍັງຊິໄດ້ແປງຢູ່ໂຕນີ້. ຍັງມາເບິ່ງກົ້ນສາກບາດນີ້ ຂ້ອຍກໍຊິໃຊ້ແປງສີຟັນ ແລ້ວກໍເອົານ້ຳຢາລະລາຍກາວຢອດໃສ່ ແລ້ວກໍເອົາສີຟັນ ແປງສີຟັນນະ ຄ່ອຍໆຫົບເອົາເນາະ ຄ່ອຍໆປັດໆໆອອກ. ມັນອາດຈະມີຄາບຝຸ່ນຄາບນ້ຳເນາະ ເພື່ອໄລ່ຄາບນ້ຳຄາບຝຸ່ນຫັ້ນແຫຼະ. ໂຕຂ້ອຍແປງອອກນີ້ກໍຈະເປັນຮູລຳໂພງເທິງເນາະ ຮູລຳໂພງສົນທະນາ ເວລາເຮົາລົມສາຍກັນນະ ມັນມີຂີ້ຝຸ່ນເຂົ້າເນາະ ຂ້ອຍກໍຈະປັດໆໆກວາດໆອອກ ໂດຍໃຊ້ນ້ຳຢາໂຕນີ້ສີດໃສ່ຫົວແປງສີຟັນ ແລ້ວກໍມາຄ່ອຍໆປັດອອກເນາະ. ໂຕນີ້ແມ່ນບໍ່ໃຫ້ເຮົາບີບ ບໍ່ໃຫ້ເຮົາເທນ້ຳຢາລະລາຍກາວລົງໄປໃສ່ນັ້ນໂດຍກົງເນາະ ເພາະຢ້ານມັນເຮັດໃຫ້ເຂົ້າໄປລຳໂພງໄປຫຍັງ ແລ້ວຢ້ານມີບັນຫາພາຍຫຼັງ.